ສະບາຍດີພີ່ນ້ອງເບິດທຸກຄົນ, ຍິນດີຕ້ອນຮັບພີ່ນ້ອງທຸກຄົນເຂົ້າສູ່ການເຂົ້າເຝົ້າດ່ຽວອີກມື້ໜຶ່ງ ແລະ ຂ້າພະເຈົ້າຫວັງວ່າພີ່ນ້ອງຈະສະບາຍດີທັງກາຍ ແລະ ໃຈ. ພີ່ນ້ອງ, ໃນມື້ນີ້ ໃນການທີ່ເຮົາຈະມາຟັງຖ້ອຍຄຳຂອງພະເຈົ້າ, ໃນການທີ່ເຮົາຈະເຫັນລິດອຳນາດຂອງພະເຢຊູໃນການຢຽວຢາຮັກສາຜ່ານເປໂຕ, ເຊິ່ງວ່າເຮົາຈະມາຮຽນຮູ້ລິດອຳນາດຂອງພະເຢຊູໃນການຢຽວຢາຮັກສາ ເພື່ອວ່າຈະຊ່ວຍໃຫ້ເຮົາໄດ້ຮູ້ຂອງປະທານ ແລະ ໄດ້ຮູ້ລິດເດດຂອງພະເຢຊູຜ່ານໂຕເຮົາແບບໃດ. ໃຫ້ພີ່ນ້ອງເປີດໄປພະຄຳກິດຈະການບົດທີ 3 ຂໍ້ທີ 1 ຫາຂໍ້ທີ 11. ພີ່ນ້ອງພ້ອມບໍ່? ຂ້າພະເຈົ້າຈະເລີ່ມອ່ານເລີຍ. ວັນໜຶ່ງ ເປໂຕກັບໂຢຮັນໄດ້ຂຶ້ນໄປທີ່ພະວິຫານໃນຕອນບ່າຍ 3 ໂມງ ເພາະເປັນເວລາພາວະນາອະທິຖານ. ທາງເຂົ້າພະວິຫານມີຊື່ວ່າປະຕູງາມ. ມີຊາຍຜູ້ໜຶ່ງທີ່ເປັນຄົນເປ້ຍມາແຕ່ເກີດ. ແຕ່ລະວັນລາວໄດ້ຖືກຫາມມາວາງໄວ້ທີ່ນັ້ນ ເພື່ອຂໍທານນຳຄົນທີ່ເຂົ້າໄປໃນພະວິຫານ. ເມື່ອລາວເຫັນເປໂຕກັບໂຢຮັນກຳລັງເຂົ້າມາ, ລາວຈຶ່ງຂໍທານນຳສອງຄົນນີ້. ເປໂຕ ແລະ ໂຢຮັນໄດ້ຈ້ອງຕາເບິ່ງລາວ ແລະ ເປໂຕກໍເວົ້າ ແລະ ກໍກ່າວວ່າ, ຈົ່ງເບິ່ງພວກເຮົາ. ດັ່ງນັ້ນລາວຈຶ່ງເບິ່ງເປໂຕ ແລະ ໂຢຮັນ, ນຶກວ່າຕົນຈະໄດ້ຮັບສິ່ງໃດສິ່ງໜຶ່ງຈາກທ່ານທັງສອງ. ເປໂຕກໍກ່າວແກ່ລາວວ່າ, ເງິນ ແລະ ຄຳເຮົາບໍ່ມີ, ແຕ່ສິ່ງທີ່ເຮົາມີຢູ່ນັ້ນ ເຮົາຈະໃຫ້ແກ່ເຈົ້າ, ຄືໃນນາມແຫ່ງພະເຢຊູຄຣິດເຈົ້າໄທນາຊາເຣັດ, ຈົ່ງຍ່າງໄປ. ແລ້ວເປໂຕກໍຈັບມືຂວາຂອງຊາຍຄົນນັ້ນດຶງຂຶ້ນ. ໃນທັນໃດນັ້ນ ຕີນ ແລະ ຂໍ້ຕີນຂອງລາວກໍມີແຮງມາ. ລາວໂດດຢືນຂຶ້ນ ແລະ ເລີ່ມຕົ້ນຍ່າງໄປມາ. ແລ້ວລາວກໍເຂົ້າໄປໃນພະວິຫານພ້ອມກັບທ່ານທັງສອງ, ທັງຍ່າງ, ທັງເຕັ້ນ ແລະ ທັງສັນລະເສີນພະເຈົ້າ. ປະຊາຊົນທັງຫຼາຍຊຶ່ງຢູ່ໃນທີ່ນັ້ນໄດ້ເຫັນລາວຍ່າງໄປມາ ແລະ ສັນລະເສີນພະເຈົ້າ. ລາວຈຶ່ງກ່າວວ່າ, ລາວເປັນຄົນເປ້ຍທີ່ເຄີຍນັ່ງຂໍທານປະຕູງາມ. ທຸກຄົນຕ່າງກໍງຶດປະຫຼາດໃຈອັດສະຈັນໃນເຫດການທີ່ເກີດຂຶ້ນກັບຄົນນີ້. ໃນຂະນະທີ່ຊາຍຄົນນີ້ຍັງເກາະແຂນເປໂຕ ແລະ ໂຢຮັນຢູ່ທີ່ລະບຽງໂຊໂລໂມນ, ປະຊາຊົນທັງຫຼາຍຕ່າງກໍງຶດປະຫຼາດໃຈອັດສະຈັນ ແລະ ພາກັນແລ່ນໄປຫາພວກເພິ່ນ. ຮ່ວມໃຈກັນອະທິຖານ. ພະເຈົ້າ, ພະບິດາເຈົ້າຂ້າ, ຂອບຄຸນພະອົງສຳລັບພະຄຳໃນມື້ນີ້. ຊ່ວຍເປີດຕາໃຈພວກລູກໃຫ້ໄດ້ຮູ້ລິດອຳນາດຂອງພະອົງ, ນັ້ນກໍຄືລິດອຳນາດຂອງພະເຢຊູ ແລະ ຊ່ວຍພວກລູກດ້ວຍ ຖ້າຫາກວ່າພວກລູກມີຂອງປະທານໃນການຢຽວຢາຮັກສາຄົນ ຫຼື ແມ້ແຕ່ພວກລູກໃນການທີ່ຈະອອກໄປຢຽວຢາຮັກສາຄົນຜ່ານພະນາມຂອງພະເຢຊູ. ຊ່ວຍພວກລູກໃນການທີ່ພວກລູກຈະຮູ້ລິດອຳນາດຂອງພະເຢຊູທີ່ພະເຢຊູໄດ້ໃຫ້ກັບພວກລູກດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອແມນ. ພີ່ນ້ອງ, ເຊິ່ງວ່າຢູ່ໃນພະຄຳນີ້ເປັນພະຄຳອີກພະຄຳໜຶ່ງທີ່ຂ້າພະເຈົ້າມັກຫຼາຍໃນການເຫັນລິດອຳນາດຂອງພະເຢຊູໃນການຢຽວຢາຮັກສາຄົນທີ່ເປັນເປ້ຍເປັນພະຍາດໃຫ້ຫາຍດີ. ເຊິ່ງຂ້າພະເຈົ້າຈະລົງເລິກຢູ່ໃນຂໍ້ທີ 4 ເນາະ, ຄືເມື່ອຄົນຂໍທານທີ່ລາວຂໍ ລາວເຫັນເປໂຕກັບໂຢຮັນຍ່າງເຂົ້າມາແລ້ວລາວຂໍທານ. ແລ້ວໃນຂໍ້ທີ 4 ເປໂຕ ແລະ ໂຢຮັນໄດ້ຈ້ອງເບິ່ງລາວ ແລະ ກໍກ່າວວ່າ, ຈົ່ງເບິ່ງພວກເຮົາ. ແລ້ວຂໍ້ທີ 5 ດັ່ງນັ້ນລາວຈຶ່ງເບິ່ງເປໂຕ ແລະ ໂຢຮັນ ໂດຍນຶກວ່າຕົນຈະໄດ້ຮັບສິ່ງໃດສິ່ງໜຶ່ງຈາກທ່ານທັງສອງ. ຂໍ້ທີ 6 ແຕ່ຝ່າຍເປໂຕກໍກ່າວວ່າ, ເງິນ ແລະ ຄຳເຮົາບໍ່ມີ, ແຕ່ສິ່ງທີ່ເຮົາມີຢູ່ນັ້ນເຮົາຈະໃຫ້ແກ່ເຈົ້າ, ຄືໃນພະນາມແຫ່ງພະເຢຊູຄຣິດເຈົ້າໄທນາຊາເຣັດ, ຈົ່ງຍ່າງໄປ. ຊາຍຄົນຂໍທານເນາະ, ລາວຄາດຫວັງເປັນສິ່ງຂອງທີ່ລາວຈະໄດ້ຮັບຈາກເປໂຕ ແລະ ໂຢຮັນ, ນັ້ນກໍຄືເປັນສິ່ງທີ່ຊົ່ວຄາວທີ່ຊ່ວຍລາວໃນການທີ່ລາວຈະໄດ້ສືບຕໍ່ໃນການດຳເນີນຊີວິດໃນແຕ່ລະມື້. ແຕ່ລາວບໍ່ໄດ້ຄາດຄິດວ່າ ສິ່ງທີ່ລາວຈະໄດ້ຈາກເປໂຕ ແລະ ໂຢຮັນ ນັ້ນກໍຄືການຢຽວຢາຮັກສາຜ່ານພະນາມຂອງພະເຢຊູ. ໃນຂໍ້ທີ 6 ເຮົາຈະເຫັນເປໂຕກ່າວວ່າ, ເງິນ ແລະ ຄຳເຮົາບໍ່ມີ, ແຕ່ສິ່ງທີ່ເຮົາມີຢູ່ນັ້ນເຮົາຈະໃຫ້ແກ່ເຈົ້າ, ຄືໃນນາມແຫ່ງພະເຢຊູຄຣິດເຈົ້າໄທນາຊາເຣັດ, ຈົ່ງຍ່າງໄປ. ຂ້າພະເຈົ້າຢາກເນັ້ນຢ້ຳຂໍ້ນີ້ ຄືໃນນາມພະເຢຊູຄຣິດເຈົ້າໄທນາຊາເຣັດ, ຈົ່ງຍ່າງໄປ. ໂດຍສະເພາະແມ່ນເມື່ອເຮົາເວົ້າເຖິງການຢຽວຢາຮັກສາຄົນເຈັບປ່ວຍ, ສິ່ງໜຶ່ງທີ່ເຮົາຢູ່ໃນພະຄຳນີ້ສອນໃຫ້ເຮົາກໍຄື ເຮົາສາມາດຢຽວຢາຮັກສາຄົນໄດ້. ເພາະນັ້ນເປັນສິ່ງທີ່ພະເຈົ້າໄດ້ມອບໃຫ້ກັບເຮົາ ຄືເປໂຕຢຽວຢາຮັກສາຄົນໃນນາມຂອງພະເຢຊູ. ແຕ່ຖາມວ່າເຮົາສາມາດຢຽວຢາຮັກສາຄົນໄດ້ບໍ່? ເຮົາເປັນຄົນທີ່ຢຽວຢາຮັກສາຄົນ, ແຕ່ເຮົາຮູ້ວ່າໃນພະນາມຂອງພະເຢຊູ. ເປໂຕກ່າວຄືໃນນາມພະເຢຊູຄຣິດເຈົ້າໄທນາຊາເຣັດ, ແລະ ລາວບອກວ່າ ຈົ່ງຍ່າງໄປ. ລາວເປັນການທີ່ລາວສັ່ງຄົນທີ່ເປັນເປ້ຍລ່ອຍ ໃຫ້ຍ່າງອອກໄປ. ແລະ ເຮົາເຫັນວ່າການທີ່ເປໂຕລາວຢຽວຢາຮັກສາຄົນຜ່ານພະນາມພະເຢຊູນັ້ນ ເຮັດໃຫ້ຊາຍຄົນນັ້ນຫາຍດີ ແລະ ລາວຂໍ້ຕີນຂໍ້ມືຂອງລາວກໍໄດ້ແຂງແຮງຂຶ້ນມາ ແລະ ລາວກະໂດດຂຶ້ນເຕັ້ນ. ເມື່ອຜູ້ຄົນທີ່ໄດ້ພົບກັບການຢຽວຢາຮັກສາ ຈະນຳມາສູ່ການສັນລະເສີນພະເຈົ້າ ແລະ ຊາຍຄົນນັ້ນລາວບໍ່ໄດ້ເປັນພຽງແຕ່ລາວໄດ້ຮັບການຫາຍດີຜ່ານຮ່າງກາຍຂອງລາວ, ແຕ່ຝ່າຍຈິດວິນຍານຂອງລາວເຊັ່ນດຽວກັນ. ແລະ ຄົນທີ່ຢູ່ອ້ອມຂ້າງລາວ ຄືໃນຂໍ້ທີ 9 ຂໍ້ທີ 10 ເຫັນ ແລະ ເປັນພະຍານວ່າຊາຍຜູ້ນີ້ ຊີວິດຂອງລາວທີ່ຜ່ານມາເປັນແບບໃດ. ເມື່ອລາວໄດ້ຮັບການຢຽວຢາຮັກສາຜ່ານພະເຈົ້າແລ້ວ, ຄົນທີ່ເປັນພະຍານໄດ້. ແລະ ຂ້າພະເຈົ້າເນາະ ຢາກໜູນໃຈພີ່ນ້ອງໃນຂໍ້ນີ້ ໂດຍສະເພາະແມ່ນການທີ່ເຮົາຮູ້ລິດອຳນາດຂອງພະເຢຊູ ວ່າລິດອຳນາດຂອງພະເຢຊູສາມາດຢຽວຢາຮັກສາ ແລະ ເຮົາຜູ້ທີ່ພະເຈົ້າພະເຢຊູໄດ້ມອບລິດອຳນາດນີ້ໃຫ້ກັບເຮົາ, ເຮົາສາມາດຢຽວຢາຮັກສາໄດ້ ແຕ່ບໍ່ແມ່ນໃນນາມຂອງເຮົາ, ໃນນາມຂອງພະເຢຊູ, ເພາະວ່າເຮົາຮູ້ວ່າໃນນາມຂອງພະເຢຊູມີລິດອຳນາດ. ແລະ ສຳລັບພີ່ນ້ອງເດ ທີ່ພີ່ນ້ອງຟັງຢູ່ຕອນນີ້, ມີດ້ານໃດສຳລັບພີ່ນ້ອງທີ່ພີ່ນ້ອງກຳລັງອະທິຖານເຖິງການຢຽວຢາຮັກສາ ຫຼື ເຊື່ອວ່າພະເຈົ້າຈະຮັກສາ, ບໍ່ວ່າຈະເປັນທາງດ້ານຮ່າງກາຍ, ທາງດ້ານຈິດໃຈ, ທາງດ້ານຈິດວິນຍານ ແລະ ເຮົາຮູ້ວ່າໃນນາມຂອງພະເຢຊູມີລິດອຳນາດ. ແລະ ໃນມື້ນີ້ສຳລັບຂ້າພະເຈົ້າ, ຂ້າພະເຈົ້າຮູ້ສຶກວ່າຢາກໃຊ້ເວລາໃນການທີ່ຈະອະທິຖານເພື່ອພີ່ນ້ອງ. ສຳລັບພີ່ນ້ອງຜູ້ໃດທີ່ກຳລັງອະທິຖານເພື່ອການຢຽວຢາຮັກສາຢູ່ ແລະ ອີກກຸ່ມໜຶ່ງແມ່ນອະທິຖານເພື່ອສຳລັບພີ່ນ້ອງທີ່ມີຂອງປະທານ ທີ່ພະເຈົ້າໄດ້ມອບຂອງປະທານໃນການທີ່ຢຽວຢາຮັກສາຄົນໃນນາມຂອງພະເຢຊູ. ເຮົາຈະນຳໃຊ້ຂອງປະທານນີ້ໃນການທີ່ເປັນພະຍານໃນການທີ່ຈະເຮັດໃຫ້ຄົນໄດ້ເຫັນພະເຈົ້າ, ລິດອຳນາດຂອງພະເຢຊູຜ່ານໂຕຂອງພວກເຮົາ. ດຽວຂ້າພະເຈົ້າຈະອະທິຖານ, ຈະໃຊ້ເວລາໃນການທີ່ຈະອະທິຖານເພື່ອພີ່ນ້ອງ. ພະເຈົ້າພະບິດາເຈົ້າຂ້າ, ຂອບຄຸນພະອົງສຳລັບພະເຢຊູທີ່ພະອົງໄດ້ສົ່ງລົງມາ ແລະ ເປັນສິ່ງທີ່ຢັ້ງຢືນວ່າພະເຈົ້າພະບິດາຜູ້ຊົງສະຖິດຢູ່ຟ້າສະຫວັນນັ້ນຮັກພວກລູກຫຼາຍສ່ຳໃດ. ພະເຈົ້າ, ຂອບຄຸນພະເຢຊູທີ່ພະອົງໄດ້ມອບລິດອຳນາດນີ້ໃຫ້ກັບພວກລູກ ແລະ ພະອົງໄດ້ບອກກັບພວກລູກວ່າ ເມື່ອພະເຈົ້າພະເຢຊູໄດ້ສັ່ງພວກລູກອອກໄປໃນການທີ່ເປັນພະຍານເລື່ອງຂ່າວປະເສີດ ແລະ ພະອົງຈະຢູ່ກັບພວກລູກຈົນເຖິງທີ່ສຸດປາຍແຜ່ນດິນໂລກ ແລະ ພະອົງໄດ້ມອບລິດອຳນາດຂອງພະອົງໃຫ້ກັບພວກລູກຜ່ານພະວິນຍານບໍລິສຸດ. ພະເຢຊູ, ສຳລັບພີ່ນ້ອງ, ຖ້າຫາກວ່າມີພີ່ນ້ອງຜູ້ໃດນະຕອນນີ້ທີ່ກຳລັງອະທິຖານເພື່ອການຢຽວຢາຮັກສາ, ບໍ່ວ່າຈະເປັນທາງດ້ານຮ່າງກາຍ, ທາງດ້ານຈິດໃຈທີ່ເປັນບາດແຜ ຫຼືວ່າຄວາມເຈັບປວດທາງດ້ານໃນໃຈ, ຄວາມຂົມຂື່ນຕ່າງໆທີ່ຍັງບໍ່ໄດ້ຮັບການຢຽວຢາຮັກສາ ຫຼືແມ້ແຕ່ຝ່າຍຈິດວິນຍານ, ຂໍການຢຽວຢາຮັກສາທີ່ມາໃນນາມພະເຢຊູ, ບໍ່ວ່າຈະເປັນຄວາມເຈັບປວດອັນໃດ, ບໍ່ວ່າຄວາມເຈັບປ່ວຍອັນໃດ, ແຕ່ຂໍສັ່ງໃນນາມພະເຢຊູຄຣິດ, ຄວາມເຈັບປ່ວຍຈົ່ງອອກໄປ ແລະ ໄດ້ຮັບການຢຽວຢາຮັກສາໃຫ້ຫາຍດີໃນນາມຂອງພະເຢຊູ. ແລະ ພະເຈົ້າ, ລູກອະທິຖານເພື່ອສຳລັບກຸ່ມຄົນທີ່ມີຂອງປະທານ ແລະ ພະເຈົ້າໄດ້ມອບຂອງປະທານໃນການທີ່ຈະຢຽວຢາຮັກສາ ຫຼືແມ້ແຕ່ຜູ້ທີ່ບໍ່ໝັ້ນໃຈວ່າຕົວເອງມີຂອງປະທານ, ແຕ່ໃຫ້ພວກລູກໃນການທີ່ຈະໝັ້ນໃຈໃນລິດອຳນາດຂອງພະເຢຊູດ້ວຍ ວ່າເມື່ອເປໂຕສາມາດຢຽວຢາຮັກສາຄົນຜ່ານພະນາມຂອງພະເຢຊູຄຣິດໄດ້, ພະວິນຍານທີ່ຊົງສະຖິດຢູ່ກັບເປໂຕໃນຕອນນັ້ນກໍຊົງສະຖິດຢູ່ກັບພວກລູກເຊັ່ນດຽວກັນໃນຕອນນີ້. ຊ່ວຍພວກລູກໃນການທີ່ພວກລູກຈະໝັ້ນໃຈ, ບໍ່ແມ່ນຍ້ອນຄວາມສາມາດຂອງພວກລູກເອງ, ບໍ່ແມ່ນຍ້ອນໂຕຂອງພວກລູກເອງ, ແຕ່ແມ່ນພະນາມຂອງພະເຢຊູ ແລະ ພະວິນຍານບໍລິສຸດທີ່ຊົງສະຖິດຢູ່ໃນໂຕຂອງພວກລູກ, ໃຫ້ພວກລູກຮູ້ລິດອຳນາດຂອງພະເຢຊູດ້ວຍ, ທີ່ພະເຢຊູສາມາດໃຊ້ພວກລູກໃນການຢຽວຢາຮັກສາຄົນ, ເພາະລິດອຳນາດນີ້ພະເຈົ້າໄດ້ມອບໃຫ້ກັບພວກລູກແລ້ວ. ແລະ ລູກອະທິຖານທີ່ໄມ້ມືຂອງພວກລູກ, ພະບິດາເຈົ້າຂ້າ, ທີ່ບໍ່ວ່າພວກລູກຈະແຕະຕ້ອງສິ່ງໃດ, ການຢຽວຢາຮັກສາຈະມີຂຶ້ນ. ບໍ່ວ່າພວກລູກຈະເດມືອະທິຖານເພື່ອຄົນເຈັບປ່ວຍຜູ້ໃດ, ຜູ້ນັ້ນຈະໄດ້ຮັບການຢຽວຢາຮັກສາໃຫ້ຫາຍດີ, ເພາະພວກລູກເຊື່ອໃນນາມຂອງພະເຢຊູ ຜູ້ທີ່ຢຽວຢາຮັກສາຄົນເຈັບປ່ວຍ, ຄົນທີ່ເປັນເປ້ຍລ່ອຍ ແລະ ພະນາມຂອງພະເຢຊູ ຜູ້ທີ່ຟື້ນຄືນຈາກຄວາມຕາຍ ແລະ ຜູ້ທີ່ເອົາຊະນະເໜືອຄວາມຕາຍ. ຊ່ວຍພວກລູກໃນການທີ່ພວກລູກຈະອອກໄປຢຽວຢາຮັກສາຄົນໃນນາມຂອງພະເຢຊູ ແລະ ໃຫ້ພວກລູກໄດ້ຮູ້ຂອງປະທານນີ້ດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອແມນ.